ສະບາຍດີ FC ລາວ ແລະ ຕ່າງປະເທດ. ດິນໜ້າບ້ານ. ແຕ່ເບິ່ງນີ້ນະ ຂ້ອຍຢ້ານບໍ່ແມ່ນສາມກ້ຽງລະ ຢ້ານແປດກ້ຽງລະມື້ນີ້. ນີ້ນະ ໝົດລະ ໝົດລະເດ້ນະ. ພຸ້ນຫຼານຊາຍຫຼິ້ນ ທາງພຸ້ນກໍຄືຫຼິ້ນອີກ ແປດກ້ຽງແທ້ໆນີ້. ເມຍຂ້ານ້ອຍເຮັດອີກລະ ໝວກໃບເກົ່າ ເສື້ອອັນໂຕເກົ່າ ແຕ່ວ່າສົ້ງກັບເສື້ອນັ້ນໂຕໃໝ່. ນີ້ຄົນກໍໃໝ່ອີກມື້ນີ້ ເຟຣຊ ເປັນມື້ທີສອງແລ້ວເດ້ ທີ່ຈອບ. ໂອເຄ ເບີດເດລູກຊາຍ ເລີຍສອງຜົວເມຍມາລົມກັນວ່າ ໂອ້ຍ ເຮົາເຮັດແນວໃດແນວໜຶ່ງໃນເບີດເດ ເລີຍເອົາຊະພຸ້ນ. ແຖວນີ້ກໍຊິເບິ່ງບັດແລ້ວ ແລ້ວຊິເອົາ ອັນນີ້ທາງໜ້າເດີ ທາງໜ້າບ້ານເດີ. ໄດ້ສອງຖົງແລ້ວເດ້ ສາມຖົງ ສາມຖົງແລ້ວ ເອົາໄປຖິ້ມເທື່ອໜຶ່ງລະ. ວານນີ້ກໍເບິດມື້ ມື້ນີ້ກໍເບິດມື້. ຊິ ເມຍຈົ່ມຢູ່ເດນີ້. ຂ້ອຍບໍ່ຈົ່ມດອກ ຂ້ອຍເວົ້າຊື່ໆ. ບໍ່ແມ່ນຈົ່ມ ເວົ້າກັນຟັງ ເຮັດວຽກຫຼາຍມື້ລະ. ແມ່ນບໍ່? ບໍ່ຈົ່ມດອກ ວຽກເຮືອນເຮົາ. ໂອ້ ບ່ອນອື່ນເຮົາກໍຍັງເຮັດເລີຍ ຊິເດີ. ອັນນີ້ເປັນໜ້າບ້ານແລ້ວເດ້ ເພິ່ນເຮັດເຕະບານ ທາງຫຼັງບ້ານເດີ. ປ່ຽນແລ້ວ ຍ້າຍອອກ ຍ້າຍແຕ່ວານພຸ້ນ ລົດນີ້ອອກໝົດ. ນີ້ໜ້າບ້ານໜ້າຊອງ. ໂອ້ ເຂົາເອົາໝາມາຫຍັງ ເສື້ອແດງໄປເຈີຢູ່. ໃຜມາ? ຈັກ ເອີ ເຂົາມາເບິ່ງ. ເມຍຂ້ານ້ອຍນີ້ ມັນຍັງວ່າລາວນີ້ ສ່ຳອາຍຸ 60 ເວີຍ. ຂ້ານ້ອຍນີ້ມັນຊິບໍ່ລອດ ບໍ່ໄດ້ເຮັດອັນນັ້ນ ຂີ້ຄ້ານຄືລາວນີ້ແຫຼະ. ຂ້ານ້ອຍນີ້ຍອມລະ ຂ້ານ້ອຍ ຄັນຮ້ອນຂ້ານ້ອຍຢາກໜີເລີຍ. ມື້ນີ້ 73 ເດີ ລັດມາຣີແລນໃນດີຊີນີ້ ລັດໃຜຮ້ອນກວ່ານີ້ບອກໄດ້. ເທັກຊັດ 100 ຕິ ລຸຍຊີອານາ ຟລໍຣິດາ. ຄິດວ່າຊິໂອເຄໄປລະ ໜ້າບ້ານໜ້າເມືອງ ແຕ່ແລ້ວກໍຊິລ່ຳຊິລວຍລະຕໍ່ໄປ. ເມຍເຂົາໄດ້ຟັງ ເມຍເຂົາໄດ້ເວົ້າ ຊິລ່ຳຊິລວຍວ່າຊັ້ນ ພຸ້ນນະ ແປດກ້ຽງ ເອົາໝົດດອກໄມ້ແຖວນີ້ ໄດ້ຍ້ອນແຕ່ມາຖ່າຍໄວ້. ຈັ່ງຊັ້ນນີ້ແມ່ນ ປະໂທ ລາວບໍ່ໄດ້ສົນເລີຍຄວາມງາມພຸ້ນ. ມັນເກີດໃໝ່ໃຫ້ງາມກວ່າ ເກົ່າ ລາວວ່າມັນເກີດໃໝ່ໃຫ້ງາມກວ່າເກົ່າ. ຂ້ານ້ອຍອ່ອນແຮງຕັ້ງແຕ່ ອ່ອນແຮງຕັ້ງແຕ່ຄືນນີ້ພຸ້ນ. ໂອ້ ໄມ້ກອບເນາະ ໜ້າບ້ານໜ້າເມືອງ. ນີ້ຈະໄປໃຫ້ໃຜເດີບັກອັນນີ້ ຕ້ອງໃຫ້ສະອາດຮຽບຮ້ອຍ. ສອງອັນພຸ້ນເດ້ຫະ ໄມ້ກອບນະ. ຊິລ່ຳຊິລວຍເມືອໜ້າ. ເບີດເດລູກຊາຍ ເບີດເດພາກັນຄລີນອັບນະ. ໂຕນີ້ບໍ່ລອດລະ ຕັດອັນນີ້ ຕັດມາໃຫຍ່ບໍ່ໄດ້ ເອົາສຽມຂຸດເອົາ. ໂຕນັ້ນນະ ຕັດອັນນັ້ນ. ອ້າວ ແດດແທ້ແດດວ່າ. ເອົ້າ ຍັງຊຸ່ມຢູ່ນີ້ ໝາຍກະ ໂອ້ຍ ຖ່າຍໃຫ້ພີ່ໆນ້ອງໆ ລູກໆຫຼານໆເບິ່ງ. ເຈົ້ານີ້ເຮັດແຕ່ທາງຫຼັງ ທາງໜ້າບໍ່ເຮັດຈັກເທື່ອ. ໂອ້ຍ ເມື່ອຍນະເອີຍວ່າ. ມັນບໍ່ແມ່ນຊິງ່າຍ ເຮັດທາງຫຼັງກໍລະ ສ່ຽວເຮີຍ ເພາະວ່າມຶງນີ້ເຮັດໄດ້ເອົາແຮງມາແຕ່ໃສ? ໂອ້ ບໍ່ແຮງເລີຍ ມັນຫົກນີ້ ຄົນບໍ່ມັກ. ໂຕນີ້ກໍຊິຕັດອີກ ລຽບໄດ້ນີ້ແຫຼະ ຂ້ອຍບໍ່ໄດ້ສົນໃຈກັບເພິ່ນອັນນີ້. ວັນເສົາມື້ນີ້ພຸ້ນ ເດີນບ້ານ. ໂອ້ ຂ້ານ້ອຍຫວ່ານອັນນີ້ຢູ່ນີ້ເດ້ນີ້ ຫອມປ້ອມຢູ່ນີ້ເຕັມອັນນີ້. ໂຕນີ້ກໍຊິລຽບແລ້ວ ຊິເຮັດແລ້ວເພິ່ນນີ້ນະ ຫົກປານນີ້. ໂຕແລ້ວ ແລ້ວກໍມີອັນເບິ່ງຂີ້ເຫຍື້ອນະ ເອົາອັນນີ້ ຊິເອົາອັນນີ້ລະ ເພິ່ນຫຼົກເລີຍເດ້ ເພິ່ນ ພີ້ ໂຕພີ້ ຍັງອັນຍະອີກ ເບິ່ງໄປນີ້ລະ. ຂ້ານ້ອຍຫັ້ນເມື່ອຍແລ້ວ ຂ້ານ້ອຍນະ ບໍ່ສູ້ນະ ບໍ່ສູ້ເມຍນະ ຍອມລະ ຍອມແທ້ໆລະ. ບໍ່ແມ່ນຍອມຫຼິ້ນນະ ຍອມແທ້ໆເລີຍ. ປາໂທ້ ເອົາໝົດເລີຍແທ້ໆ ບໍ່ເຫຼືອ ບໍ່ເຫຼືອ ທ່ານເອີຍ. ພຸ້ນນະ ລົດຖີບນະ ເຂົາຫຼິ້ນກະລາ ໄມ້ກອບສອງຊຸດພຸ້ນ ຊຸດໜຶ່ງ ຊຸດໜຶ່ງໃຜເອົາໄປບຸ ບໍ່ຈັກ. ເພິ່ນບໍ່ໄດ້ຫຼິ້ນນະເດ້ ລູກຊາຍບໍ່ໄດ້ຫຼິ້ນນະ ລາວວຽກຫຼາຍ ບໍ່ມີເວລາ ລາວກໍໄດ້ຢາກຫຼິ້ນ ຫາເງິນຫາຄຳ ລ້ຽງຄອບລ້ຽງຄົວ ລ້ຽງພໍ່ລ້ຽງແມ່ລາວກໍໄດ້. ເຮັດແນວໃດກໍຊ່ອຍກັນ. ຂ້ານ້ອຍກໍບໍ່ແມ່ນເຖົ້າດອກ ບໍ່ແມ່ນແກ່ອີກ ອາຍຸຫຼາຍ. ຄັນເຮົາຊິໄປຫວງຊັບສົມບັດຢູ່ຫັ້ນ ແລ້ວແມ່ນບໍ່ໄດ້ໄປໃສ. ປະເທດຈີນກໍບໍ່ເຄີຍເຫັນຈັກເທື່ອ ຄັນບໍ່ແມ່ນບໍ່ໄດ້ເຮັດເດ້. ຍ້ອນປົດແອກເດ້ນີ້ ພີ້ ຄັກເລີຍເດ້ນີ້. ໂອ້ ເບີດເດຄືເອົາແຮງແທ້ລູກຊາຍຂ້ອຍ. ລົດໝົດເລີຍ ແນວໃດມັນສະອາດ. ແມ່ນີ້ມັກສະອາດ ມັກງາມເດີ້. ແມ່ບໍ່ງາມກໍຢ່າ ແມ່ບ້ານງາມສະອາດ. ເຈົ້າກໍງາມສ່ຳນີ້ເນາະ ບໍ່ງາມຂ້ອຍຊິໄປເອົາ. ໂອ້ ຊ່າງເວົ້າເນາະ ເຈົ້ານີ້ຈົ່ມໄປເລື້ອຍໆ ເມື່ອຍມາແລ້ວຈົ່ມໄປເລື້ອຍໆ. ໂອ້ ເປັນເອົາໄດ້ແບບ ໂອ້ ໝຸ່ນອີ່ຫຼີ. ໂອ້ ຕາຍ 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 ແນວນີ້ກໍບໍ່ໄດ້ລະ ຄົນເຮົາລູກໃພ້ກໍເອົາຢ່າງໃຫຍ່ເລີຍ. ລູກໃພ້ຂ້ານ້ອຍນີ້ສຸດຍອດເດ້ ລູກໃພ້ຂ້ານ້ອຍນີ້. ຄຸກນີ້ຄຸກໄປເລື້ອຍໆ. ລາວມັກກິນເຝີເດ້ ລາວມັກກິນເຝີ ກິນເຂົ້າປຽກ. ບັກຫຼານຊາຍມັກກິນປານະ ອ້າຍເບລກ ບັກເຕະບານນຳ. ເອົາໃຫ້ເບິ່ງ ເມື່ອຍກໍຢຸດ. ແມ່ນຊິໄປຂົ່ມເຫງຕົວເອງເດ້. ຂ້ອຍນີ້ເມື່ອຍຂ້ອຍເຊົາໂລດ ຂ້ອຍນະ. ມັນຈົ່ງແຮງວ່າໄປກິນເຫຼົ້າກິນເບຍ ເຕັ້ນລຳຢູ່ເມືອງລາວ ມ່ວນ. ໝຸ່ນອີກແຖວນີ້ກໍໄດ້. ຕົ້ນນີ້ນີ້ຕ້ອງຕັດ ບໍ່ມັກ ເຮົາບໍ່ມັກ. ຕົ້ນນີ້ເອົາໄວ້ເປັນຮົ່ມ. ຕົ້ນໄມ້ນີ້ມັນດີແນວໜຶ່ງ ເຮົາເມື່ອຍເຮົາຫຍັງ ມັນເປັນ ມີອົກຊີເຈນ ມີຫຍັງເດ້ ເວລາເຮົາເມື່ອຍ ເວລາຄົນມາຍ່າງມາຫຍັງ ເພິ່ນຢູ່ແຖວນີ້ເລື່ອມ ແຖວນີ້ເລື່ອມ. ຕົ້ນນີ້ມັນປົ່ງໄວດອກ ປົ່ງໄວ. ມີດຂ້ອຍຍັງຢູ່ໃສ? Clean up. ໂອ້ ເບີດເດເຮັດໜັກ. ໂອເຄ ຈົ່ມໄປ ເວົ້າໄປ ເຮັດໄປ ເມື່ອຍໄປ. ເອົາ ບໍ່ມີຫຍັງຊິເວົ້າ ບໍ່ມີຫຍັງຊິເຮັດ. ເລື່ອງອະນາໄມນີ້ ນຳຮົ້ວນຳສວນ ຊິຈົບຄລິບໄວ້ພຽງເທົ່ານີ້ ແລ້ວກໍຈົບ. ຕໍ່ໄປກໍຊິແມ່ນໄປຫາທ່ຽວເດ້ ພຸ້ນລະ. July 4 ນີ້ພົບກັນຢູ່ມານາຊັສພຸ້ນລະ ວັດລາວພຸດທະວົງເດີ July 4 ເດີ. ໂອເຄ ເດືອນ 8 ນີ້ ບາງເທື່ອກໍພົບເຮືອນພຸ້ນແຫຼະ ເຖົ້າສິດ ດົນຕີ ພໍ່ເຖົ້າເສີດພຸ້ນແຫຼະ ເວີຈີເນຍພຸ້ນແຫຼະ ເດືອນ 8 ຫຼືວ່າງານດອງບ່ອນໃດບ່ອນໜຶ່ງ ບໍ່ຖືກ ເພິ່ນເຊີນມານີ້ ຍັງບໍ່ໄດ້ອ່ານຊ້ຳ. ຢູ່ຕຳໄດ້ງານດອງມີສາມງານ ບໍ່ໄດ້ ສອງງານ ບໍ່ໄດ້ນີ້ ຄົນເຮົາໄປບໍ່ໄດ້ເດີ ຊິບອກໃຫ້ເດີ. ຄັນແມ່ນຜູ້ໃດມາກ່ອນ ເອົາໄປຜູ້ນັ້ນ ບໍ່ໃຫ້ຟັນຂຽດກັນເດ້. ໂອເຄ ຂໍຈົບຄລິບລຸງເດດລາວຕ່າງແດນໄວ້ພຽງເທົ່ານີ້ ຊ່ວຍຕິດຕາມເດີ. ເອົາ ວິຖີຊີວິດປະຈຳວັນມີຫຍັງກໍຊິອອກແຫຼະ ແຕ່ວ່າການ clean up ໄດ້ຖືວ່າຈົບພຽງເທົ່ານີ້. ໂຊກດີມີຊັບທຸກທ່ານ. ບາຍ.